ໄປກົ້ນບ້ານບໍ່? ໃກ້ຊິແລ້ວແຫຼະ. ເຂດຊົນນະບົດ ເອົານ້ຳກິນເນາະ. ແຂນເຈົ້າເປັນຫຍັງ? ນີ້ ຖືກລະເບີດບໍ່? ລະເບີດ. ໂອ້ ແຕ່ປາງສົງຄາມເນາະ. ກົ້ນມັນເດີ. ໂດຍ. ນະ ກະດີໃຈບໍ່? ດີໃຈ ດີໃຈນະ ທີ່ໃຫ້ຂ້ອຍ. ຄັບ ທັກທາຍສະບາຍດີ FC ທຸກຄົນນະ. ວິດີໂອນີ້ເຮົາກຳລັງຊິເດີນທາງໄປບ້ານນ້ອງສາວນວນນະພີ່ນ້ອງ. ທັກທາຍໃນຍາມເຊົ້າໆ ເຕັມໄປດ້ວຍໝອກຄວັນ ທະເລໝອກເຕັມເລີຍພີ່ນ້ອງ. ມື້ນີ້ບັນຍາກາດດີໆ ຖືວ່າເປັນຄັ້ງແລກຄັ້ງທຳອິດເນາະ ທີ່ເຮົາໄດ້ເດີນທາງເຂົ້າໄປມື້ເຊົ້າ ເຂດຊາຍແດນລາວຫວຽດນາມເນາະ. ສ່ວນຫຼາຍກໍຈະເປັນຖ່າຍຍາມແລງນະ ເນື່ອງຈາກວ່າຄາແຕ່ວຽກແຕ່ງານ. ອັນນີ້ກໍຖືກຊ່ວງພັກງານພີ່ນ້ອງ ມາມື້ນີ້. ຈອດລົດຈັກມໍເຕີໄຊໄວ້ຄືເກົ່າ ເຊັ່ນເກົ່າເຊັ່ນເຄີຍໄດ໋ພີ່ນ້ອງເນາະ. ມື້ນີ້ກໍບໍ່ໄດ້ມາຜູ້ດຽວ ມາກັບສາວຈອຍ ປະລິນຍາ ລູກຊາວນາ ປະລິນຍາ ລູກຊາວນາ. ພາເພິ່ນມານຳມື້ນີ້ພີ່ນ້ອງ. ຮະ ໂດຍ. ມາແລ້ວກໍແກ່ເຄື່ອງຄືເກົ່າເຊັ່ນເຄີຍພີ່ນ້ອງ. ອັນນີ້ຄືແມ່ນ້ຳເຊບັງຫຽງເນາະ ເວົ້າແລ້ວເວົ້າອີກພີ່ນ້ອງ. ປູປານານ້ຳຫຼາຍເດ້ເຂດນີ້. ດຽວເຮົາໄປກັນເລີຍພີ່ນ້ອງ. ນີ້ຄືທຳມະຊາດທີ່ຍັງຄົງສວຍສົດງົດງາມເນາະ. ນີ້ແຫຼະພີ່ນ້ອງເອີຍ ບັນຍາກາດເຂດນີ້ນີ້ຄືເຫັນເນາະ ເຢັນອີ່ຫຼີ ນ້ຳລົງມານະ ປາດ ຈ້າວໂລດພີ່ນ້ອງເອີຍ. ເຈັບຂະໜາດ ໝາກຫີນເຕັມຢູ່ ລົງມານີ້ ໝາກຫີນເຕັມເລີຍນະ. ອັນນີ້ຄືເສັ້ນທາງເຂົ້າບ້ານລາວເນາະ. ມື້ນີ້ກໍມີຜູ້ໃຫຍ່ໃຈດີ ພີ່ນ້ອງທາງປະເທດໄທ ແຕ່ເພິ່ນໄປເຮັດວຽກຢູ່ປະເທດສະວິດເຊີແລນເນາະ ຄືບ່າວໂຣເບີດ. ເພິ່ນຝາກເງິນມາຈຳນວນໜຶ່ງນະ ໃຫ້ນ້ອງສາວນວນ ນ້ອງສາວຂອງນ້ອງສາວນວນນະ ຄືວ່ານາງເອັນ ພີ່ນ້ອງເອີຍ. ມາມື້ກ່ອນນັ້ນມັນມາແຫຼະ ບໍ່ຮອດມັນຄ່ຳກ່ອນເນາະ ເປັນຫານອນເຮືອນພີ່ນ້ອງກ່ອນ. ກໍບໍ່ຮູ້ວ່າລາວຊິຢູ່ຫຼືບໍ່ນະ ມື້ກ່ອນນະຕິດຕໍ່ໄວ້ຢູ່ ແຕ່ວ່າມັນຂາດການຕິດຕໍ່ ບໍ່ຮູ້ວ່າໂທລະສັບລາວເປັນຫຍັງນະພີ່ນ້ອງ. ດຽວເຮົາເຂົ້າໄປຊັກຖາມນຳກັນເນາະ. ນີ້ແຫຼະທຳມະຊາດ ວ້າ ເປະແລ້ວ ບໍ່ໄດ້ແກ່ຊົງຊ້ຳບາດນີ້ພີ່ນ້ອງເອີຍ ຊົງເປະແລ້ວແນວໃດກະ. ບັນຍາກາດໃນຍາມເຊົ້າໆ ເປະກະເປະແລ້ວພີ່ນ້ອງເອີຍ ເຄື່ອງເປະແລ້ວ. ໂອ້ ປາເລາະຫຼຸດຢູ່ ທຳມະຊາດທີ່ຍັງຄົງອຸດົມສົມບູນໃນຍາມເຊົ້າໆ. ເຂົາເຈົ້າກະເລີ່ມອອກໄປສວນໄປໄຮ່ແລ້ວຊ່ວງນີ້ ເຂົາກຳລັງຂຸ້ນຂ້ຽວກັບການກົ້ນມັນຕົ້ນໄດ໋ພີ່ນ້ອງ ຂຸ້ນຂ້ຽວກັບການກົ້ນມັນຕົ້ນເນາະ. ບໍ່ຮູ້ວ່າເຂົານ້ອງສາວຊິຢູ່ຫຼືບໍ່ນະ ເພາະວ່າມັນຕິດຕໍ່ບໍ່ໄດ້ແຕ່ມື້ຄືນນີ້ພີ່ນ້ອງ. ເຮົາມາກໍມັນຄ່ຳກ່ອນເນາະ ກໍເລີຍມາບໍ່ຮອດບໍ່ເຖິງ ມາບໍ່ຮອດບໍ່ເຖິງໄດ໋. ໂອ້ ເປະກະຍອດແລ້ວມື້ນີ້ ນ້ຳເປະກາງຄາ. ໂອ້ ປາລອຍຫຼິ້ນແຊວໆຢູ່ພີ່ນ້ອງເອີຍ ເຂດນີ້. ລາວຍ່າງລົງເລິກອີ່ຫຼີນະ ແມ່ເຖົ້ານະພີ່ນ້ອງ. ໄປໄຮ່ບໍ່? ໄປກົ້ນມັນບໍ່? ລາວບໍ່ເຂົ້າໃຈພີ່ນ້ອງ. ໂອ້ ນີ້ບັນຍາກາດແຖວນີ້ ເຂົາເຈົ້າຈະອອງກະພ້າເນາະ ກໍບໍ່ຮູ້ເຂົາເອີ້ນແນວໃດນະ ແຕ່ບ້ານເຮົາຄືຊິເອີ້ນກະພ້າແຫຼະ. ຍາມຕອນແລງວ່າເຂົາເຈົ້າຈະໃສ່ຜັກ ຫຼືໃສ່ອັນນັ້ນໄດ໋ພີ່ນ້ອງນີ້ໄດ໋ ໃສ່ຟືນເດ້ ກຸຍຟືນມາໄດ້ນີ້. ສະບາຍດີຍາມເຊົ້າ ສະບາຍດີ. ໄປກົ້ນມັນບໍ່? ໃກ້ຊິແລ້ວແຫຼະ ໃກ້ແລ້ວລະບໍ່? ປະລຶກພວງ. ບໍ່ເຂົ້າໃຈປະເລີວ່າວະ. ຕ້ອງໄດ້ພາໄດ້ເຂົ້າເນາະ ໄປເນາະ. ກຸຍ ເອົາເຂົ້າໄປນຳເດີພີ່ນ້ອງເອີຍ. ຈ້າໂດຢູ່ພຸ້ນແຫຼະເນາະ. ໂອ້ ຍາມເຊົ້າໆ ເຕັມໄປດ້ວຍໝອກຄວັນພີ່ນ້ອງ ແນມບໍ່ເຫັນຫຍັງເລີຍ. ຖ້າວ່າປະມານ ປາຍແມັດ ກາຍ 20 ກາຍ 30 ແມັດນະພີ່ນ້ອງ ເຈົ້າບໍ່ເຫັນເລີຍນະ. ບໍ່ຮູ້ວ່າແມ່ນຄົນຫຼືບໍ່ ຫຼືວ່າຫຍັງນະ ເພາະວ່າມັນເປັນທະເລໝອກເຕັມໄປເລີຍ. ສັງເກດເບິ່ງແມ່ນ້ຳເຊບັງຫຽງນີ້ ເຮົາແນມເບິ່ງບໍ່ເຫັນເລີຍນີ້ ເຫັນແຕ່ທະເລໝອກເນາະ. ພີ່ນ້ອງເອີຍ ດຽວເຮົາໄປຊົມພາບບັນຍາກາດນຳກັນໃນນີ້ແຫຼະ. ພາພີ່ນ້ອງມາຊົມທຳມະຊາດ ຫຼືວ່າສຸດປະທັບໃຈຫຼາຍນະ ເຮົາໄດ້ມາເຂດນີ້ພີ່ນ້ອງ. ໃຜ? ຊື່ໃດ? ເອັນ ເອັນ ນາງເອັນ ນ້ອງຂອງນາງນວນ ນາງສີນວນ. ອ້າຍ ຖືຫຍັງມາກໍຍາກພີ່ນ້ອງ ເປະໝົດເລີຍ. ເຄື່ອງມັນນີ້ຈ້ອນຍາກ ເປະກໍຍອດ. ເຂົາມາໃສ່ມອງແຖວນີ້ແຫຼະ ຍາມແລງໆນະ. ເອົາ ຈາແກ້ວະ ເອົາຂະໜົມໃຫ້ລາວ. ມາແຕ່ໃສນີ້? ມາແຕ່ບ້ານຕະຫຼວພຸ້ນບໍ່? ບໍ່ໄດ້ໂຍະໃຫ້ຫຼານຕິດຫວັດ ເປັນຫວັດເປັນໄອ. ຈະໄປກົ້ນມັນບໍ່ນີ້? ລາວຈະໄປກົ້ນມັນ ຍາມເຊົ້ານີ້ກໍໄປກົ້ນມັນແຫຼະພີ່ນ້ອງເອີຍ. ບັນດາໃນຍາມເຊົ້າໆເນາະ ເຂົາເຈົ້າເລີ່ມອອກໄປໄຮ່ໄປສວນ ໄປສວນມັນ ຫຍັງຕ່າງໆ. ແຖວນີ້ກໍແມ່ນສວນມັນເຂົາເຈົ້າເດ້. ມັນເຂົາເຈົ້າແຖວນີ້ນ້ຳຖ້ວມ ນ້ຳລວາດເລີຍພີ່ນ້ອງເນາະ ນ້ຳລວາດເລີຍພີ່ນ້ອງເອີຍ. ນີ້ແຫຼະຄືບັນຍາກາດໃນຍາມເຊົ້າໆ ເຕັມໄປດ້ວຍໝອກ ທະເລໝອກ. ເຂດນີ້ມາເມື່ອຍແຕ່ເຮັດວຽກເຮັດງານ ມາສູດອາກາດບໍລິສຸດໄດ໋ ທີ່ຊາຍແດນລາວຫວຽດນາມນີ້ ມາຄັ້ງໃດປະທັບໃຈຄັ້ງນັ້ນ ພີ່ນ້ອງ. ແລະເປັນຄັ້ງທຳອິດເນາະ ທີ່ເຮົາໄດ້ມາໃນຍາມເຊົ້າໆເນາະ. ມາມື້ວານນີ້ ແຕ່ຮອດພີ້ 6 ໂມງເຄິ່ງ 7 ໂມງ ແລ້ວເຮັດໃຫ້ເຮົາບໍ່ສາມາດຊິມາໄດ້ພີ່ນ້ອງ ກໍເລີຍຫາອາໄສນອນເຮືອນພີ່ນ້ອງ ຜູ້ທີ່ລຶ້ງເຄີຍ ຜູ້ທີ່ຮັກທີ່ແພງເນາະ. ໄດ້ພີ່ນ້ອງເອີຍ ກໍເລີຍເຮັດໃຫ້ຄ່ຳກ່ອນ ເອົາເງິນມາໃຫ້ລາວບໍ່ທັນພີ່ນ້ອງເນາະ. ເນື່ອງຈາກມັນຄ່ຳກ່ອນນະ ເອົາມາໃຫ້ລາວບໍ່ທັນນະ. ມີເງິນຈຳນວນໜຶ່ງ ດຽວມາລຸ້ນກັນວ່າຊິໄດ້ເທົ່າໃດກັນເນາະ. ນີ້ເປັນລຳເຮືອໃນຂົນສົ່ງໃນຍາມຝົນເດ້ນີ້ພີ່ນ້ອງ ລຳເຮືອບັກໃຫຍ່ນີ້ ເຮືອໂຍມພີ່ນ້ອງເອີຍ ເນາະ. ໂອ້ ບັນຍາກາດຍາມເຊົ້າ ເຂົາເຈົ້າໄປໄຮ່ໄປສວນເລີຍ. ໄປກົ້ນມັນບໍ່ນີ້ກະ? ກົ້ນມັນ. ກົ້ນມັນພີ່ນ້ອງ ຕ້ອງໄດ້ຖືເປຍຖືພ້າໄປນຳໝົດ. ຊາວບ້ານເຂດນີ້ເຂົາໃຊ້ກະພ້ານີ້ເນາະ ເຂົາໃຊ້ກະພ້ານີ້ແຫຼະພີ່ນ້ອງ ເປັນປະຈຳເນາະ ໃນການລຳລຽງ ຂົນສົ່ງເຄື່ອງອອງກຸຍ. ວ້າ ຜັກກຸ້ມງາມຂະໜາດພີ່ນ້ອງເອີຍ. ດຽວເຮົາໄປຕິດຕາມຊົມນຳກັນເນາະ. ນີ້ລະຄືບັນຍາກາດໃນທາງເຂົ້າບ້ານສາວນວນ ທາງເຂົ້າບ້ານສາວນວນພີ່ນ້ອງເນາະ. ລົດຈັກມໍເຕີໄຊນີ້ ຄັນຂ້າມມາແລ້ວກໍບໍ່ຈະກ້າເຂົ້າຫວ່າງນີ້ແຫຼະພີ່ນ້ອງ ມັນເປັນຮ່ອມຊັນອີ່ຫຼີ. ຖ້າເຮົາຜິດພາດຄັ້ງດຽວນະ ເຮົາຕົກລົງເຊນີ້ທັນທີເລີຍ. ນີ້ປະມານ 60 ເຊັນພີ່ນ້ອງເອີຍ ປະມານ 60 ເຊັນ. ໄດ້ ນັ້ນແຫຼະເຮັດໃຫ້ມີຄວາມສ່ຽງຫຼາຍເນາະ ໃນການສັນຈອນ. ຂະໜາດລະດູແລ້ງນະ ນ້ຳຝົນນີ້ບໍ່ໃຫ້ເວົ້າເຖິງ ຕັດຂາດຈາກໂລກພາຍນອກແທ້ໆ ບ້ານລະເນາະ. ຊົມບັນຍາກາດ ແລ້ວກໍວິຖີຊາວບ້ານໄປພ້ອມໆກັນນະ. ຍາມມື້ເຊົ້າເຂົາເຈົ້າມາຊ່ວຍນາ ມາເອົານ້ຳກິນພ້ອມໄດ໋ນີ້ພີ່ນ້ອງ ເອົານ້ຳກິນເນາະ. ໄປກົ້ນມັນບໍ່ມື້ນີ້? ຮະ? ຕາດັງ ຕາດັງ ບໍ່ເຂົ້າໃຈໄປເລີຍນະລາວວ່າ. ເອີຍ ມາເອົານ້ຳກິນແລ້ວກໍມາຊ່ວຍນາພ້ອມໄດ໋ ເພາະວ່ານ້ຳນີ້ຕໍ່ຂຶ້ນເທິງພຸ້ນມັນບໍ່ເຖິງພີ່ນ້ອງ ນ້ຳລິນພູເຂົານີ້ເນາະ. ເຮັດໃຫ້ເຂົາເຈົ້າກໍສາມາດຫຼໍ່ລ້ຽງເຂົ້ານາແຊງໄດ້ຢ່າງສະດວກສະບາຍນີ້ເນາະ. ໃຍແມງມຸມເຕັມຢູ່ ນ້ຳໝອກຕົກຫຼາຍ ໃຍແມງມຸມເຕັມຢູ່ເດ້ພີ່ນ້ອງເອີຍ. ນີ້ແຫຼະບັນຍາກາດໃນຊົນນະບົດ ເຂົາເຈົ້າມາເອົານ້ຳກິນແລ້ວກໍຊ່ວຍນາພ້ອມນີ້ ຫາບເມີ ໃຊ້ໄມ້ຄານຫາບເມີພີ່ນ້ອງເອີຍ. ຕອນນີ້ເຮົາກຳລັງເດີນທາງເຂົ້າມາຮອດແຄມບ້ານເຂົາເຈົ້າແລ້ວນະພີ່ນ້ອງເນາະ. ບັນຍາກາດໃນບ້ານເຂົາເຈົ້າຄືເຫັນທະເລໝອກອ້ອມເລີຍມື້ນີ້ ແຮງງາມກວ່າມາຫາກ່ອນນະເດ້ເນາະ. ອ້ອມເລີຍທະເລໝອກ ອ້ອມເລີຍ ເຮັດໃຫ້ບັນຍາກາດນີ້ແຮງເປັນສິ່ງທີ່ປະທັບໃຈຫຼາຍນະ ທີ່ເຮົາໄດ້ມາເຫັນເນາະ ກັບທຳມະຊາດ. ໂອ້ ພີ່ນ້ອງເອີຍ ໂອ້ ເຮືອນຊົງດັ້ງເດີມເກົ່າແກ່ໃຫ້ໄດ້ເບິ່ງໄດ້ຊົມເນາະ. ຫວານຊວນ ສະບາຍດີຍາມເຊົ້າ. ໂອ້ ຫຍັງອັນນີ້ ມືເບິ່ງດີກໍຈັກຕໍ່ໄດ້ບໍ່ນີ້? ຈະສານຫຍັງນີ້? ສານອາດືບໍ່? ອາດື. ສານຂາຍບໍ່? ຈັກໂລດ ຈັກໂລດ ກະຍັງ. ສານກະຍັງ ອາຍັງພີ່ນ້ອງ. ຈັກໂລດ ເຮັດໂລດ ຂອງເຈົ້ານີ້. ເຮັດໂລດ ບໍ່ເປັນຫຍັງດອກ ເຮັດເບິ່ງຫຼານແດ່. ເຮັດໄປນຳລະວະ. ເອົາ ເປັນຫຍັງນະ? ແຂນເຈົ້າເປັນຫຍັງ? ນີ້ ຖືກລະເບີດບໍ່? ລະເບີດ. ໂອ້ ແຕ່ປາງສົງຄາມເນາະ. ແຕ່ຊົນຟ້າ ແຕ່ຍຸກມິ. ໂດຍ ຍັງຈັກໄດ້ເສີຍເນາະ. ໂອ້ຍ ພີ່ນ້ອງ ເຫັນບໍ່ ໃຊ້ເສດລະເບີດຈາກສົງຄາມຕະກີ້ ເຮັດໃຫ້ຄົນພິການນີ້ ແຕ່ປາງສົງຄາມ ແຂນກຸດນະພີ່ນ້ອງນະ ຍັງເຫຼືອແຕ່ມືເບື້ອງດຽວນີ້ ແຕ່ລາວກໍສູ້ຊີວິດ ສູ້ຊີວິດມາ ສາມາດຈັກເຕາະນີ້ ເບິ່ງກວ່າພີ່ນ້ອງ ຄວາມສູ້ຊົນ. ລະເບີດນີ້ເປັນສິ່ງທີ່ກີດຂວາງການພັດທະນາ ແລະກໍເປັນທີ່ສ່ຽງອັນຕະລາຍແກ່ຊາວບ້ານປະຊາຊົນເນາະ. ເຂດນີ້ຫຼາຍບໍ່ ລະເບີດຍັງຫຼາຍບໍ່ເຂດນີ້ບໍ່? ໂອ້ ມີສະຕິລະມັດລະວັງເນາະ. ໂອ້ຍ ມາລ້ຳເລີຍເນາະ ເຮັດໃຫ້ເສຍມືເສຍແຂນໄປຂ້າງໜຶ່ງຂອງເບື້ອງຂວາຊັ້ນພີ່ນ້ອງ. ຊື່ແນວເລີພໍ່ເຖົ້ານະ? ເຈົ້າຊື່ແນວເລີ? ຊື່ແນວໃດ? ຊື່ ໂດຍ ບໍ່ຮູ້ພີ່ນ້ອງ ບໍ່ຮູ້ຊ້ຳພີ່ນ້ອງ. ຈັກຊິຖາມ ຈັກຊິຖາມແນວໃດບາດ ບໍ່ຈັກຫຍັງເນາະ. ເຂົ້າໃຈຫຼາຍໆ ເຮັດວຽກເຈົ້າຊະ. ລາກຳລັງຈັກຕອກເນາະພີ່ນ້ອງ ເອົາໄມ້ພຸ່ງມາຈາກປ່າ ຫຼືວ່າພູເຂົານະ ເຂດນີ້ເນາະ. ໃນຊົນນະບົດ ພາຍໃນບ້ານ ພາຍໃນບ້ານເຂົາເຈົ້າກຳລັງໄປອອກສູ່ໄຮ່ສູ່ສວນມາແລ້ວ ຜູ້ໃດກໍພີ່ນ້ອງ ຜູ້ວຸ່ນໆ ວ່າວຸ່ນແລ້ວບາດນີ້ ໄປໄຮ່ແລ້ວເນາະ ໄປກົ້ນມັນ ເຂົາໄປກົ້ນມັນພີ່ນ້ອງ ຊ່ວງນີ້ເນາະ. ເຂົາໄປກົ້ນມັນພີ່ນ້ອງເນາະ. ນີ້ລະຄືບັນຍາກາດໃນຊົນນະບົດ. ບາງຄົນກໍຖືກລະເບີດພ້ອມ ຫຼາຍອັນຫຼາຍຢ່າງທີ່ເຮົາໄດ້ເບິ່ງ ທີ່ເຮົາໄດ້ເຫັນເນາະ ພິການ ແຕ່ລາວກໍຍັງສູ້ ບໍ່ໄດ້ຮັບການຊ່ວຍເຫຼືອຈັກຫຍັງນະ ສູ້ຊີວິດແຕ່ເທົ່າໃດປີມາແລ້ວນະເນາະ. ໂອ້ ຊ່ຳນີ້ເຂົາຕຳເຂົ້າແລ້ວແລ້ວພີ່ນ້ອງນີ້ເນາະ. ນີ້ຄືຄົກ ໂຮງສີເຂົ້າບູຮານນີ້ ເຂົາຕຳເຂົ້າຕຶມຕຳຕຶມຕຳ ຊ່ຳນີ້ເຂົາຕຳແລ້ວແຫຼະພີ່ນ້ອງ ມາບໍ່ທັນຊັ້ນນີ້ ເຂົາຕຳແລ້ວແຫຼະຊ່ຳນີ້ພີ່ນ້ອງ ບໍ່ທັນຊ້ຳ. ໝູ່ບ້ານນີ້ກໍຍັງຄົງເປັນວິຖີຊີວິດແບບດັ້ງເດີມລຽບງ່າຍ ຕື່ນເຊົ້າມາຕ້ອງໄດ້ໄປໄຮ່ ໄປສວນ ໄປສວນມັນ. ໃນລະດູການນີ້ເຂົາເຈົ້າຍັງຂຸດຄົ້ນກັບການກົ້ນມັນນະ ເດືອນ 3 ເດືອນ 4 ພຸ້ນແຫຼະ ເດືອນ 5 ເດືອນ 6 ພຸ້ນແຫຼະ ຈັ່ງຊິໝົດໄປ. ໄດ້ພີ່ນ້ອງເນາະ ແລ້ວກໍເຂົ້າມານີ້ມີຮ້ານຄ້ານ້ອຍໆເດ້ ບ້ານນີ້ມີຮ້ານຄ້ານ້ອຍໆຢູ່ນີ້ ພີ່ນ້ອງເອີຍ ທີ່ເຂົາເຈົ້າຍັງ ຜູ້ໃດຢາກໄດ້ຫຍັງກໍມາຊື້ມາອັນເຄື່ອງຢູ່ນີ້ນະ ພີ່ນ້ອງນະ. ນີ້ແຫຼະ ຍັງຄົງອຸດົມສົມບູນ ແລ້ວກະໝັ້ນຄົງເນາະ ດັ້ງເດີມ ເຮັດໃຫ້ເປັນສິ່ງທີ່ປະທັບໃຈຫຼາຍຢ່າງ ນັ້ນກໍຄືເຫັນນັ້ນແຫຼະ. ໂອ້ ຕໍ່ໄປເຂົາຈະໄດ້ນ້ຳລິນແລ້ວນີ້ພີ່ນ້ອງ ດອນນີ້ເຂົາຈະສ້າງນ້ຳລິນແທ້ນີ້ ກຳລັງອັນນັ້ນເນາະ ໂຄງການເຂົາເຈົ້າມາລົງແລ້ວນີ້ ໂຄງການເຂົາເຈົ້າມາລົງພີ່ນ້ອງເນາະ. ຍາມເຊົ້າໆໄປນີ້ ຄວາຍເຂົາເຈົ້າຍັງຢູ່ຕາແລງຢູ່ພີ່ນ້ອງ ຕອນແລງເຂົາເຈົ້າກໍເອົາມາຜູກເນາະ ເພື່ອບໍ່ໃຫ້ມັນໄປໄກນະ ຫຼືວ່າມັນເຂົ້າສວນມັນເຂົາເຈົ້າເຂດນີ້ ເຂົາເຈົ້າກໍຍັງຜູກໄວ້ຢູ່ໄດ໋ພີ່ນ້ອງເອີຍ. ມີແຕ່ໂຕພີໆເນາະ ໃນບັນຍາກາດໃນຍາມເຊົ້າໆ ພີ່ນ້ອງເອີຍ ເຂດຊົນນະບົດ ປະທັບໃຈຫຼາຍ. ໂອ້ ຄວາຍເຈົ້າບໍ່ນີ້? ຕາຍໝົດ ຄວາຍຍັງແຕ່ສາມໂຕເລີຍ. ແມ່ນຫຍັງ ເອົາຢາບໍ່ນະ? ເກືອ ເກືອ. ເກືອໃຫ້ມັນກິນ. ບຳລຸງມັນພີ່ນ້ອງ ຍາມເຊົ້າໆ ຈັ່ງໃດກໍເອົາອອກແລ້ວນີ້ເນາະ. ນີ້ກໍເອົາອອກແລ້ວລາວວ່າພີ່ນ້ອງເອີຍ. ເຄີຍກິນເກືອນີ້ ເອົາເກືອໃຫ້ມັນກິນນີ້ພີ່ນ້ອງ. ໂອ້ ມາຮອດເຮືອນຮອດຊານແລ້ວພີ່ນ້ອງເອີຍເນາະ. ອັນນີ້ຄືເຮືອນສາວນວນ ນ້ອງສາວລາວນະ. ມາແຕ່ເຊົ້າໆເລີຍ. ສະບາຍດີ. ໂອ້ຍ ມາວານນີ້ມັນຄ່ຳກ່ອນ. ມີຂ່າວດີມື້ນີ້ກະເນາະ ມີ FC ທັງພຸ້ນແຫຼະ ທັງຕ່າງປະເທດພີ່ນ້ອງ ເພິ່ນຊ່ອຍເຫຼືອ ເຫັນໃນຄວາມດຸຄວາມໝັ່ນເນາະ. ໃຊ້ໝ້ອງໄດ້ບໍ່ຊ່ວງນີ້? ໄດ້. ຮະ? ພໍໄດ້ກິນຢູ່ເນາະ. ຂໍຂຶ້ນເດີ. ມາແຕ່ 8 ໂມງເຊົ້າມື້ວານນີ້ ວ່າຊິເດີນທາງມາແຕ່ 6 ໂມງ ມາແລ້ວບໍ່ຮອດຊ້ຳ ຄ່ຳກ່ອນ. ສະບາຍດີສາວນວນ. ໂທກໍຂາດໆຫາຍໆ ເຮັດໃຫ້ອັນນັ້ນສັນຍານບໍ່ດີໄປເລີຍເນາະ. ໄຟດັບບໍ່ມື້ວານມື້ຊືນນີ້ ກໍເລີຍບໍ່ຮູ້ວ່າຊິພົບລາວຫຼືບໍ່ ມາກໍໄດ້. ເດີນທາງມາແລ້ວຄ່ຳກ່ອນ ບໍ່ຮອດ. ໂອ້ຍ ເຮັດໃຫ້ລຳບາກ ໄດ້ໄປເລີກກິນນະ. ກິນເຂົ້າໂລດໄດ໋ ຄັນອັນນັ້ນກໍໄດ້ ບໍ່ໃຫ້ຍາດນຳດອກ ພາກັນກິນໂລດ ແຕ່ຂ້ອຍບໍ່ຍາດດອກ. ອີ່ມແລ້ວ. ອີ່ມແລ້ວ. ຈາກໄປທາງໜອງເອັນ ຮະ? ລັດສວນ. ນ. ໄດ້ຫຍັງກິນນະ? ກົບ. ໄດ້ກົບ. ໃຜໄປການນະ ຈຸລານີ້? ຂ້ອຍ. ໄປການໃຫ້ກົບ ການທີ່ໃສນະ? ຫຍັງເກາະອັນນີ້ຮະ? ຢູ່ນາ. ຮະ? ນ້ອງຫຍັງ? ນ້ອງເອັນ. ນ້ອງອິນ. ເອັນແມ່ນບໍ່? ໂດຍ. ບາງຄົນກໍເຂົາເອີ້ນນ້ອງອິນນະ ອິນກໍໄດ້ເນາະ. ມື້ນີ້ກໍໂຊກດີ ຍັງມາເຈີລາວພີ່ນ້ອງເອີຍ. ໄປເລີ່ມເມີຍບໍ່ ກົ້ນມັນໃກ້ຊິແລ້ວລະ? ຍັງ. ຍັງບໍ່ທັນແລ້ວ. ຍັງຫຼາຍບໍ່? ໂລເທົ່າໃດມັນດຽວນີ້ເຂົາຂາຍ? ບໍ່ຮູ້. ຍັງບໍ່ຮູ້ເລີຍ ຫາກະກົ້ນບໍ່? ໂດຍ. ບໍ່ທັນໄດ້ຂາຍຈັກເທື່ອຊ້ຳ. ໂດຍ. ຫຼາຍຄົນບໍ່ເປັນຄົນ? ບໍ່. ພີ່ນ້ອງເອີຍເນາະ ເຈົ້ານັ້ນກໍໄປແລ້ວນີ້ເນາະ. ຄັນບໍ່ໄດ້ຂາດການຕິດຕໍ່ໄດ້ຈັກໜ້ອຍນີ້ ຢ້ານໄປປະແລ້ວ ປານນີ້ມາບໍ່ເຫັນຊັ້ນເນາະ. ບໍ່ເຫັນຊ້ຳມານີ້ ຂ້ອຍກໍບໍ່ໄດ້ທຶນ ກະເຮັດໃດໃຈມັກ ມາຮອດມາເຖິງຄືເກົ່າ. ເຮີດເທົ່າໃດກໍມາ. ນີ້ມັນກໍຢາກແຈ້ງແລ້ວ ເຂົ້າໄປ. ອັນນວນເດ້ ຊາໄປເລີຍແຫຼະ ນວນ ນວນ ໄປເລີຍແຫຼະນ້ອງສາວ. ເຂົ້າໄດ້ມາໃສນະ? ເຂົ້າໄຮ່ບໍ່? ສີນະ ມັນຈະເປັນສີແນວນີ້ເນາະ ສີເປັນສີແນວນີ້. ເດ້ ໃຫ້ລາວໄຕ່ຕອກໄຟເດ້. ດອກໄຟມັນຮຸ່ງຢູ່ບໍ່ນະ? ບໍ່ໄຕ່ກໍໄດ້ ເຫັນຊັດເຈນຢູ່ຕິ. ມີຜູ້ໃຫຍ່ໃຈດີຝາກເງິນມາໃຫ້ລາວ ດີໃຈຢູ່ບໍ່? ໂດຍ ດີໃຈ. ຍັງຜັດເຂົ້າບໍ່ນະແມ່ນະ? ບໍ່ເປັນການສັກສານເສຍເວລາເນາະ ກໍມີບ່າວໂຣເບີດເນາະ ທັງພີ່ນ້ອງທັງປະເທດໄທ ແຕ່ລາວໄປເຮັດວຽກຢູ່ປະເທດສະວິດເຊີແລນນະ ຝາກເງິນມາຈຳນວນ 1000 ບາດເນາະ ກໍໄດ້ຢູ່ ແຕກເປັນເງິນກີບກໍ 650,000 ກີບນະ. ແຕ່ກະມັນຍາກໃນການເດີນທາງພີ່ນ້ອງ ກໍເລີຍເຮັດໃຫ້ຊັກຊ້າເນາະ. ອັນນີ້ກໍມັນໄກອີ່ຫຼີ ໄລຍະທາງນີ້ 250 ກິໂລໄດ໋ ແຕ່ບ້ານມາ ຖືວ່າມາໄດ້ນອນຄືນໜຶ່ງແລ້ວ ມື້ເຊົ້າຈຶ່ງມາຮອດບ້ານລາວພີ່ນ້ອງ ເຮັດໃຫ້ຫຍຸ້ງຍາກ. ເຮັດແນວໃດແນວເລີກະເປັນສະພານບຸນໃຫ້ເພິ່ນເນາະ ທາງປະເທດສະວິດເຊີແລນນະ. ບ່າວໂຣເບີດກໍດີມົກດີໃຈ ມາຮອດມາເຖິງແລ້ວ ຄັນຊິໃຫ້ນ້ອງເປັນ 700,000 ກີບນະ ມັນຍາກພີ່ນ້ອງເອີຍເນາະ. ເພີ່ມໃຫ້ລາວເລີຍ ລາວດີໃຈທີ່ໄດ້ເປັນສະພານບຸນໃນຄັ້ງນີ້ ແລ້ວກະລາວກໍດີໃຈເນາະ. ອັນນັ້ນບໍ່ ໄປການອັນໃດເຂດນະ. ໂອ້ ແນວກິນກໍໄດ້ເນາະ ດຸຂະໜາດເຈົ້າເນາະ. ຂຽດບໍ່ອັນນະ? ດຽວວ່າປີ້ງປາ ຂຽດບໍ່? ປາ ປາບໍ່? ປາທີ່ລາວໄປໃສ່ໝ້ອງນະ ນີ້ເນາະ. ບໍ່ໄດ້ມາຕາມຕິດວິຖີຊີວິດເຂົາເຈົ້າແທ້ໆ. ນີ້ແຫຼະຄວາມສູ້ຊົນພີ່ນ້ອງ ສາວຊົນນະບົດຜູ້ໜຶ່ງ ລາວກໍດຸໝັ່ນເນາະ. ບໍ່ມີຫຍັງຊິມອບໃຫ້ ໄດ້ເງິນ 700,000 ພຸ້ນນະເດີ ເອົາໄປຊື້ແນວຢູ່ແນວກິນ ໄປກົ້ນມັນເດີ. ໂດຍ. ກະດີໃຈບໍ່? ດີໃຈ ດີໃຈນະ ທີ່ໃຫ້ຂ້ອຍເງິນ. ເລີກກະດີໃຈຫຼາຍໆເນາະ. ເປັນບໍ່ ອວຍໄຊໃຫ້ພອນເພິ່ນກະ? ບໍ່ເປັນ. ບໍ່ເປັນ. ໂດຍ. ເຮັດໃຫ້ນ້ອງເລີຍແຫຼະ. ຫ້ອງໃດ? ຮຽນຫ້ອງໃດ? ປ.5. ຮຽນ ປ.5. ຄຳວ່າໂດຍນີ້ເປັນຄຳທີ່ສຸພາບທີ່ສຸດຂອງຊົນເຜົ່າລາວ ຫຼື ຜູ້ໄທເນາະ. ໂດຍເຈົ້າ ພີ່ນ້ອງ ບາງຄົນຈະບໍ່ເຂົ້າໃຈເນາະ ແຕ່ກະປະທັບໃຈແຫຼະນະ ຄືເຫັນນັ້ນແຫຼະເນາະ. ນີ້ກະຊິຂໍອວຍໄຊໃຫ້ພອນຕາງໜ້າເພິ່ນເນາະ ເພິ່ນບໍ່ເປັນພີ່ນ້ອງ. ແລ້ວກະຂໍໃຫ້ມີສຸຂະພາບທີ່ແຂງແຮງເນາະ ຜູ້ໃຫຍ່ໃຈບຸນມາຊ່ອຍເຫຼືອນ້ອງ ຄືເຫັນຄວາມສູ້ຊົນເນາະ. ມີສຸຂະພາບທີ່ແຂງແຮງເດີ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ໃຫ້ມີແຕ່ຄວາມສຸກຄວາມຈະເລີນ. ເອົາມາໃຫ້ນ້ອງຊ່ຳນີ້ກໍຂໍໃຫ້ມັ່ງມີຕະຫຼອດໄປ ສຸກກາຍສຸກໃຈ ເຮັງໆ ປັງໆ ເດີ ອາຍຸໝັ້ນຂວັນຍືນ ລ່ຳລວຍເງິນຄຳເນາະ. ໂອບຸມະ ບຸມະ ບຸມາ ສຸກກາຍສຸກໃຈເດີ ອາຍຸວັນໂນສຸຂັງພະລັງ ໝັ້ນຍືນ ໝັ້ນຍືນ ເຮັງໆ ປັງໆ ຕະຫຼອດໄປກໍແລ້ວກັນເນາະ. ຄືເຫັນຫັ້ນແຫຼະ ລາວກະດີໃຈຂະໜາດ. ຍິ້ມເປີຍໆຢູ່ພີ່ນ້ອງ. ນັບເບິ່ງດູ ເງິນເຈົ້າຮອດ ນັບເບິ່ງດູເງິນ ນັບເບິ່ງໄດ້. ຄົບແລ້ວ ຄົບແລ້ວ ຍັງບໍ່ທັນໄດ້ນັບ. ຄົບແລ້ວ ຄົບບໍ່? ໂດຍ ອັນນີ້ອ້າຍຕື່ມໃຫ້ ມື້ກ່ອນນັ້ນເພິ່ນເຫັນອ້າຍແລ້ວເອົາເງິນໃຫ້ນະ ເງິນໃຫ້ນ້ອງນະ 100,000 ນະ ເຂົາເຈົ້າກໍວ່າ ອັນລະພີ່ຊ່າງໄດ້ແຕ່ນວນນະ ກໍເລີຍເອົາມາໃຫ້ນຳຫຼັງອີກພີ່ນ້ອງເອີຍເນາະ. ຜູ້ໃດຢາກຊັບພອດ ຢາກຊ່ອຍເຫຼືອເນາະ ຄືເຫັນຫ້ອງນ້ຳກໍບໍ່ທັນໄດ້ເດ້ ເຮືອນລາວນີ້ພີ່ນ້ອງເອີຍ ຫ້ອງນ້ຳກໍບໍ່ທັນໄດ້ເນາະ ກະວ່າບໍ່ຫຼາຍກໍຫຼາຍ ເງິນຊ່ຳນີ້ເນາະ ສະເພາະໃນຊົນນະບົດນີ້ ເຂົາເຈົ້າກໍໄດ້ ພີ່ນ້ອງມາຊ່ອຍບໍ່ ໄປກົ້ນບ້ານນະ? ບໍ່ໄດ້ໄປອ້ອແຫ້ງກັນບໍ່ຊັ້ນແມ່? ບໍ່ໄດ້ໄປອ້ອແຫ້ງກັນບໍ່ ແບບວ່າເຮົາໄປສົ່ງແຫ້ງເຂົາ ເຂົາມາສົ່ງແຫ້ງເຮົາ? ບໍ່. ບໍ່ໄດ້ໄປເອົາແຫ້ງເຂົາ? ບໍ່. ຄືວ່າປານນັ້ນເຂົາແບບໄປຊ່ອຍແຫ້ງກັນກໍມີ ບ້ານເຮົາບໍ່ມີບໍ່ຊັ້ນ? ມີ ມັນອັນມີວຽກ. ມັນມີວຽກແລ້ວເຂົາບໍ່ໄດ້ມາເນາະ. ໂດຍ. ດີແລ້ວ ຫາຊື້ນ້ຳວົງນ້ຳຫວານໄປກິນນ້ຳເມີຍໆ ບໍ່ມີຮອດຕູ້ເຢັນຊ້ຳເນາະ. ໂດຍ. ດົນໆຈະໄດ້ກິນເທື່ອໜຶ່ງ ພໍດີຍາມຊະແຫຼະ ຖືວ່າເປັນຄັ້ງທຳອິດໃນຊີວິດນະ ພີ່ນ້ອງລາວ ບໍ່ເຄີຍມີໃຜເອົາມາໃຫ້ເນາະ ທີ່ຊີວິດໄດ້ແບບນີ້ຫັ້ນນະ ຄືເຫັນນັ້ນແຫຼະພີ່ນ້ອງເອີຍ. ໃນເລີກກະມາຮອດມາເຖິງແລ້ວເດີພີ່ນ້ອງ ຫຍິບເກົ້າເທົ້າໃສ່ມືລາວລຽບຮ້ອຍແລ້ວເນາະ. ມື້ວານນີ້ມັນບໍ່ຮອດພີ່ນ້ອງ ມັນມາແລ້ວມັນຄ່ຳກ່ອນເນາະ ເພາະວ່າໄລຍະທາງມັນໄກຫຼາຍ ແຕ່ບ້ານມາຜ່ານສີ່ຫ້າຕົວເມືອງ ຈຶ່ງຈະຮອດຊາຍແດນລາວຫວຽດນາມເນາະ ເພື່ອຈະມາຮອດມາເຖິງກໍໄດ້ ກໍເລີຍເຮັດໃຫ້ມາຊັກຊ້າແດ່ເນາະ. ຊິໄດ້ຈົບຄລິບພຽງເທົ່ານີ້ນະພີ່ນ້ອງ ດຽວ EP ໜ້າພໍ້ກັນໃໝ່ເນາະ ຫຼືວ່າໄດ້ໂອກາດໄດ້ມາຢ້ຽມມາຢາມ ຄືເວົ້າແຫຼະ ລາວກໍການໄປ ຊິໄປກົ້ນມັນບໍ່ມື້ນີ້? ໂດຍ. ຊິການໄປກົ້ນມັນເດ້ພີ່ນ້ອງເນາະ ຄືເຫັນເນາະ. ລາວໄດ້ປີ້ງປາຊື້ໂມງ ໄປໃສ່ກັບເຂົ້າອັນເອື້ອຍນວນນະບໍ່? ໂດຍ. ໄປໃສ່ກັບເຂົ້າເອື້ອຍນວນພີ່ນ້ອງ ເພິ່ນກະຄືຊິແມ່ນໄປວຽກແລ້ວບໍ່ຈັກເນາະ.